ປີຕໍ່ໄປນີ້ບໍ່ເຫັນແລ້ວ ປີສຸດທ້າຍແລ້ວລະ ໄດ້ເກັບພາບ ແລະ ຖ່າຍຮູບເປັນທີ່ລະລຶກ. ສະບາຍດີທຸກຄົນ ສະບາຍດີ ຢູ່ກັບສາລີ. ມື້ນີ້ກຳລັງເດີນທາງໄປງານດອງ ງານແຕ່ງງານອີກຄລິບໜຶ່ງເດີພີ່ນ້ອງເດີ. ມື້ນີ້ດຽວຊິພາ FC ຊົມອີກໜຶ່ງບັນຍາກາດ ແຕ່ວ່າມື້ນີ້ໜ້າຈະເປັນມື້ກຽມ ຫຼືວ່າມື້ຫຼິ້ນນັ້ນ ດຽວໄປເບິ່ງນຳກັນພີ່ນ້ອງ. ຢູ່ໃນໝູ່ບ້ານເຂດຊົນນະບົດມຸມສູງ ຕອນນີ້ກຳລັງເດີນທາງເຂົ້າໝູ່ບ້ານທີ່ມີງານພີ່ນ້ອງ. ດຽວໄປຮັບຊົມນຳກັນພີ່ນ້ອງ. ຕັດພາບຢູ່ທີ່ບ້ານເຈົ້າພາບຝ່າຍຍິງ ບ້ານເຈົ້າສາວ. ສາລີຕັດພາບຮອດໝູ່ບ້ານນີ້ເດ້ພີ່ນ້ອງ. ອັນນີ້ເສັ້ນທາງເຂົ້າໝູ່ບ້ານນີ້ ຫ່າງຈາກຄວາມຈະເລີນ ຫ່າງຈາກຕົວເມືອງນີ້ຫຼາຍກິໂລຢູ່ສຳລັບບ້ານນີ້. ແຕ່ວ່າບ້ານທີ່ມີງານ ເຮືອນທີ່ມີງານນະ ດຽວຮັບຊົມນະ ຕັດພາບຢູ່ພຸ້ນພີ່ນ້ອງ. ເປັນບ້ານໃຫຍ່ອີກບ້ານໜຶ່ງນະພີ່ນ້ອງ. ສາລີເຂົ້າມາໃນງານແລ້ວ ຕອນນີ້ເຂົ້າມາໃນເຮືອນທີ່ມີງານແລ້ວແຫຼະນີ້. ດຽວເອີຍກອງຟັງເຮືອນເຈົ້າພາບຕອນນີ້ເດ້. ເຮືອນເຈົ້າພາບນີ້ເປັນຄົນຊົນເຜົ່າ ຊົນເຜົ່າກຣີເດ້ພີ່ນ້ອງ. ຊິມີໂຕະມີເຕັນນີ້ ສະຖານທີ່ເຂົາກຽມ. ໂອ້ ຖືວ່າເປັນງານໃຫຍ່ເດ້ນີ້. ເຕັນນີ້ມີຢູ່ຫຼາຍຊຸດເດ້ ໜຶ່ງ ສອງ ສາມ ສີ່ ຫ້າຊຸດພີ່ນ້ອງ ຫ້າຊຸດ. ໂອ້ ຫ້າຊຸດ ເປັນງານໃຫຍ່ເດ້ບັດນີ້. ອັນນີ້ເປັນຕັ້ງ ອັນນີ້ຕັ້ງ ຕັ້ງ. ມື້ອື່ນວົງແກ້ວວິໄສເປັນອອກງານເປັນຄັ້ງທີສອງ ສຳລັບມື້ອື່ນ. ນີ້ແຫຼະຜູ້ບໍລິຫານວົງ. ສະບາຍດີສ່ຽວ ບັດນີ້. ສະບາຍດີ ມື້ອື່ນ ສະບາຍດີ ມື້ອື່ນໄປພົບໄປພໍ້ກັນແທ້ກັບວົງທີມງານແກ້ວວິໄສເດີ. ແກ້ວວິໄສ. ແມ່ນ. ເຈີກັນຢູ່ບ້ານອັນນີ້ ບ້ານແກ້ງຫຼວງ ແກ້ງຫຼວງໃນ ແກ້ງຫຼວງໃນພີ່ນ້ອງ. ແມ່ນ. ໂອ້ ມື້ນີ້ຫາກໍໄປສົ່ງໂຕະຕັ້ງເຕັນ. ໂອ້. ມື້ອື່ນທາງເຄື່ອງສຽງມາເລີຍ. ມື້ອື່ນເຄື່ອງສຽງມາເລີຍ. ທາງທີມງານແກ້ວວິໄສ ຊິໄດ້ເສບແບບກາງເວັນບໍ່ນີ້ນະ? ແມ່ນ ກາງເວັນ. ໂອ້ ເສບກາງເວັນເດີພີ່ນ້ອງເດີ. ຖ້າລຸ້ນມື້ອື່ນ ຊິໄດ້ລອງລຳທຳເພງມື້ອື່ນພຸ້ນແຫຼະພີ່ນ້ອງເນາະ. ຕັດພາບເປັນຂັ້ນເປັນຕອນສຳລັບມື້ອື່ນ. ອັນນີ້ເຂົາກຽມໃນງານນີ້ຫຼາຍຢ່າງເດ້. ໂອ້ ເຂົາດັງໄຟທາງນັ້ນ ເຂົາກຽມໃນງານນີ້ ແປງໂຕະແປງຕັ່ງ ນີ້ເຮືອນເຈົ້າພາບຫຼັງນີ້ລະນີ້. ໂອ້. ໃຜເຄີຍກໍມາແຕ່ອັນນ່າ ລະບົບ ລະໂບ ລະໂບກາງ ກອງຫີນ. ລະໂບກອງຫີນ. ໂອ້ ເປັນບ້ານໜຶ່ງທີ່ສາລີເຄີຍຖ່າຍຄລິບທາງນັ້ນ ເຄີຍຖ່າຍຢູ່ງານດອງ ເຂດເທດສະບານ ເມືອງເຊໂປນຄືກັນ. ແມ່ນ. ສຳລັບບ້ານທີ່ເພິ່ນເອີ່ຍເຖິງນີ້ກໍຄືເຂດເມືອງເຊໂປນຄືກັນ ລະໂບວ່າຊັ້ນ. ໂອ້ ທາງເຈົ້າບ່າວເດີພີ່ນ້ອງ ນີ້ຄືທາງເຈົ້າບ່າວ ນີ້ຄືທາງເຈົ້າສາວພີ່ນ້ອງ ທີ່ສາລີເອີ່ຍເຖິງນັ້ນກໍຄືທາງເຈົ້າບ່າວ. ໂອ້ ເຂົາດັງໄຟແບບນີ້ເລີຍບັດນີ້. ດຽວພາ FC ມາເບິ່ງທາງນີ້ກ່ອນ. ເຂົາທຳອາຫານມື້ອື່ນນີ້ ຖືວ່າໝໍ້ໃຫຍ່ໆແບບນີ້ເລີຍ ເປັນບ່ອນດັງໄຟ ກໍຈະຂຸດເປັນຂຸມ ທຳອາຫານຫຼາຍໆຢ່າງເລີຍນີ້. ໂອ້ ພີ່ນ້ອງ ອັນນີ້ອີກແບບໜຶ່ງນີ້ ເຂົາຕົ້ມອາຫານ ບໍ່ວ່າຈະເປັນສັດຕ່າງໆ ທຳອາຫານນີ້ເດ ເຂົາມາຕົ້ມນຳເລີຍບັດນີ້. ເອົາ ມາແລ້ວບັດນີ້. ໂອ້ ບ້ານແກ້ງຫຼວງວ່າຊັ້ນ. ໂອ້ ເຮັດຫຍັງເນາະບັດນີ້ ໝໍ້ໃຫຍ່. ເຂົາຊິໜຶ້ງເຂົ້າເດ້ນີ້ ໜຶ້ງເຂົ້າດ້ວຍໝໍ້ໃຫຍ່ຕາມເບິ່ງນີ້. ໂອ້ ເອົາ ດຽວຖາມພາສາໝູ່ບ້ານອັນນັ້ນກ່ອນ. ບໍ່ດີກະເຕີນນຳເຈົ້າ ບໍ່ດີກະເຕີນນຳ. ເອົາ ເພິ່ນໜຶ້ງເຂົ້າ ອັນນີ້ ໝໍ້ໃຫຍ່ນີ້ຊິໜຶ້ງເຂົ້າດ້ວຍຫຼາຍໂລເຕີບ ຖ້າວ່າເຕັມໃນໝໍ້ນະ. ຝັ່ງນີ້ກໍແປງໂຕະແປງເຕັນນະ ແປງໂຕະ. ນີ້ເດ້ເຂົ້າ ញຕະຄືກັນເນາະ ປະເຫດເດ້ເຮົາ ຄັນເລື່ອງກີໄຣກີພໍແຮງເນາະ. ເອົາ ນີ້ເດ້ ຫຼາຍຄົນຊ່ອຍຈັບ ເປົາໜຶ່ງເລີຍອັນນີ້ ໝູ່ຕົວເຣອະໝູ່ເປົາເລີຍເນາະ. ປາໂທ້ ບອກ ກະເລະເຈົ້າສາວ ກະເນເຈົ້າສາວນີ້ ດົງ ເອົາທີ່ເຈົ້າສາວເດ ເດ້ເຈົ້າສາວ ຜູ້ເຈົ້າ ເອົາ ໂອບລົມພາສາຂອງໝູ່ບ້ານ ມື້ອື່ນຊິມາລຸ້ນນຳກັນ. ຊິໄດ້ເຫັນຫຼາຍຢ່າງໃນເຮືອນເຈົ້າພາບນີ້. ອັນນີ້ນີ້ເຮືອນເຈົ້າພາບ ດຽວສາລີຊິຂຶ້ນໄປເບິ່ງໜ້ອຍໜຶ່ງກ່ອນ ເຂົາກຳລັງທຳອາຫານ ຫຼື ເຂົາກຽມອີ່ຫຍັງຕ່າງໆນີ້ແຫຼະ ເຂົາກຽມຕາມເບິ່ງນີ້ ດຽວພາໄປເບິ່ງກ່ອນ. ເຈົ້າສາວ ຜູ້ໃດເຈົ້າສາວ? ຜູ້ນີ້ບໍ່? ນີ້ເຈົ້າສາວ ຂີ້ເຈົ້າສາວ ໂອ້ ເສື້ອສີຂາວນະ ເຈົ້າສາວ ຜູ້ນີ້ຂ້າງໃນພຸ້ນເດ້ພີ່ນ້ອງ ເຈົ້າສາວ ໃຫ້ເຫັນປະມານນີ້ນະ ເຂົາຂຶ້ນໄປແລ້ວ ເຂົາທຳມາຫຍັງນີ້ ກິນບໍ່ນີ້ນະ ກຽມໃນງານບໍ່ ຕົ້ມບໍ່ ໝາກນັດ ອັນນີ້ໝາກຫຍັງນີ້ ໝາກນັດເນາະ ເຂົາກຽມງານນະນີ້ພີ່ນ້ອງ ໂອ້ ໝາກນັດວ່າຊັ້ນ ເອົາ ໃຫ້ເຫັນປະມານນີ້ ເຈົ້າສາວຢູ່ພຸ້ນແຫຼະຂ້າງໃນ ມື້ອື່ນຊິໄດ້ພອນ ຊິໄດ້ເຫັນເຕັມໂຕ ແຕ່ວ່າຕອນນີ້ເຫັນປະມານນີ້ກ່ອນ ເຂົາກຽມກັນ ອັນນີ້ຜູ້ສາວບໍ່ ຜູ້ເຈົ້າແນວໃດນີ້ ແມ່ນໝົດ ໂອ້ ບໍ່ໄດ້ງາມ ຜູ້ສາວເນາະ ແຕ່ບໍ່ໄດ້ງາມ ໄດ້ແລ້ວສ່ຳນີ້ ເອົ້າ ມື້ອື່ນຊິໄດ້ເຫັນຜູ້ເຈົ້າອອກພອນເນາະ ຂ້ອຍບໍ່ມີຜູ້ບ່າວ ມື້ອື່ນ ມື້ ຊ້ອມໄວ້ເດີ ມື້ນີ້ມື້ອື່ນພອນເດີ ບໍ່ໄດ້ພອນ ພອນບໍ່ເປັນອີກ ເອົ້າ ພອນເປັນແນ່ນອນ ມື້ອື່ນເຂົາເອົາເຄື່ອງສຽງມາ ນີ້ພີ່ນ້ອງຊິໄດ້ເຫັນຫຼາຍຢ່າງ ເຈົ້າສາວກໍພຸ້ນແຫຼະ ອັບເດດປະມານນີ້ນະ ສຳລັບມື້ນີ້ ດຽວຊິຖ່າຍຈຸດອື່ນໆໄປນຳ ອອກຈາກຈຸດນີ້ ອັນນີ້ເຮືອນຄົວ ໂອ້ ຫຼັງຄາແບບດັ້ງເດີມເລີຍ ຫຼັງຄາອັນເຫຼັກ ເປັນຖັງນ້ຳມັນເມື່ອກ່ອນ ແລ້ວກໍພຸຍມາຕັດ ແລ້ວມາມຸງອັນເຮືອນໄຟເຮືອນຄົວ ທາງເຮືອນເຈົ້າພາບຝ່າຍຍິງນີ້ ດຽວລົງໄປກ່ອນ ອັນນີ້ໃຫ້ນ້ອງໆເພິ່ນເຮັດໄປ ໝາກນັດວ່າຊັ້ນ ກຽມທຳອາຫານນັ້ນແຫຼະ ມື້ອື່ນຊິໄດ້ເຫັນ ເອົາ ລົງໄປກ່ອນບາດນີ້ ໃນເຮືອນເຈົ້າພາບ ເຂົາໜຶ້ງເຂົ້າ ວຽກຫຼາຍໆຢ່າງນະມື້ນີ້ນະ ໂອ້ ນີ້ເຂົາຈະເພີ່ມເຂົ້າໄປເລື້ອຍໆ ໃຫ້ໝໍ້ນີ້ເຕັມເລີຍ ມື້ກຽມງານ ຢ້ຳຕະຫຼອດໃຫ້ FC ເຂົ້າໃຈພີ່ນ້ອງ ມື້ກຽມງານ ຫຼືວ່າກຽມງານ ມື້ອື່ນເປັນມື້ຫຼິ້ນກັນ ມື້ນີ້ກຽມອາຫານຕ່າງໆຫຼາຍຢ່າງ. ຕັດພາບອີກຈຸດນີ້ ອີກຄັ້ງໜຶ່ງເທື່ອໜຶ່ງ ອັນນີ້ເອົາອີກໝໍ້ໜຶ່ງ ເພິ່ນເອົາອີກໝໍ້ໜຶ່ງ ກໍຄືສອງໝໍ້ໃຫຍ່ໆເລີຍ ພາກັນຕົ້ມເຂົ້າ ໜຶ້ງເຂົ້າໃນແບບນີ້ ໃນໝູ່ບ້ານ ສາລີອອກຈາກບ່ອນອັນເຮືອນເຈົ້າພາບຝ່າຍຍິງແລ້ວ ຊິໄດ້ຊົມຈຸດອື່ນໄປນຳ ຖ່າຍທຳໄດ້ເທົ່ານັ້ນລະ ເທົ່າທີ່ຖ່າຍທຳໄດ້ ຕາມຄວາມເໝາະສົມ ເພາະວ່າເພິ່ນກຽມງານຢູ່ ບໍ່ໄດ້ມີກິດຈະກຳຫຼາກຫຼາຍທີ່ນຳສະເໜີໃນຈຸດນັ້ນໆ ເຮືອນເຈົ້າພາບຝ່າຍຍິງ. ຕັດພາບຈຸດນີ້ບາດນີ້ ອັນນີ້ຮ້ານຂາຍເຄື່ອງໃນໝູ່ບ້ານນີ້ ແວະມາຊື້ເຄື່ອງກ່ອນ ນ້ຳດື່ມ ອັນນີ້ໆ ສາລີຊື້ໂຕນີ້ ກະທິງ ອັນນີ້ກະທິງແດງ ເທົ່າໃດລາຄາໂຕນີ້? 12 12,000 ໂອ້ 12,000 ກີບພີ່ນ້ອງ ບໍ່ໄດ້ໄປຂາຍໃນງານບໍ່? ບໍ່ ມື້ອື່ນເນາະ ເຂົາຫຼິ້ນເນາະ ຂາຍມື້ອື່ນກັນ ປີ້ງ ບໍ່ໄດ້ຂາຍ ຂາຍ ຂາຍຢູ່ນີ້ລະ ເອົ້າ ປີ້ງຫຍັງແດ່ບາດນີ້? ປີ້ງ ຈ້າມ ໂອ້ ຈ້າມ ມີຫົວໃຈໄກ່ບໍ່ຕາມເພິ່ນ ຫົວໃຈໄກ່ ອົ່ວຫັ້ນນະ ອົ່ວຫຍັງນີ້ແດງໆນີ້ ເປັນຕາກິນແທ້ບາດນີ້ເຖົ້າ ໂອ້ຍ ບາດນີ້ເພິ່ນປີ້ງກັນພີ່ນ້ອງໃນງານ ມື້ອື່ນ ເ ພິ່ນວ່າບໍ່ໄດ້ໄປຂາຍໃນງານ ຂາຍໃນນີ້ລະ ຮ້ານຢູ່ໃນບໍລິເວນບ້ານ ຮ້ານດຽວໃນບ້ານນີ້ເນາະ. ສອງຮ້ານ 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 ຮ້ານໜຶ່ງຮ້ານຫວຽດ. ຮ້ານບໍ່ຫຼາຍເດ້ພີ່ນ້ອງ ເຂົາຂາຍເຄື່ອງກັນບໍລິເວນກາງໆບ້ານນີ້ແຫຼະ. ບັນຍາກາດອ້ອມຮອບດ້ວຍເຄື່ອງປູກ ສວຍງາມເດ້ ເປັນບ້ານຊົນເຜົ່າທັງໝົດເລີຍອັນນີ້ນະ. ຮ້ານຂາຍເຄື່ອງເພິ່ນຈະຂາຍໃນຕາລາງເຮືອນເພິ່ນນີ້ລະນີ້. ເອົາ ອອກຈາກງານແຕ່ງໃນຈຸດນັ້ນໆ ມື້ອື່ນເຂົາຫຼິ້ນກັນຫຼາຍໆຢ່າງພີ່ນ້ອງເດີ. ມື້ນີ້ຊິໄດ້ຊົມຈຸດອື່ນໆໄປນຳ. ອັນນີ້ລົດອີຕອກອີເຕັນເພິ່ນມາແຕ່ສວນ ຕາມເບິ່ງນີ້ມັນ ພໍເພິ່ນລະຫວ່າງທາງໃນການເດີນທາງມື້ນີ້. ທາງນີ້ມີນ້ອງໆເອົານ້ຳ ເຂົາເອົານ້ຳໄປໃສ່ນະ ຕາມເບິ່ງ. ຕັດພາບອີກຄັ້ງໜຶ່ງເທື່ອໜຶ່ງ ໃນພາບທາງໜ້າຕອນນີ້ ດຽວພາ FC ມາຊົມ ກະເທີນໄດ້ມາເນາະ ມາເຂດນີ້ ແລ້ວກໍຊິໄດ້ເຫັນຈຸດນີ້ໄປນຳມື້ນີ້. ຕັດພາບອີກຄັ້ງໜຶ່ງ ຕອນນີ້ມາຮອດສະຖານທີ່ ຫຼາຍຄົນອາດຈະຈື່ ບາງຄົນກໍຈະເຄີຍເຫັນໃນພາບວິດີໂອຕ່າງໆ ທີ່ມີຜູ້ຄົນເຜີຍແຜ່ໃນຈຸດນີ້ ເສລະນອງ ເສລະນອງ. ສາລີມາຖ່າຍ ຫຼືວ່າເຂົ້າມາຖ່າຍໃນຊ່ວງທີ່ເຂົາສ້າງສະພານຂົວໄມ້ທີ່ຍາວໃນຈຸດນີ້ ຖ້າຈຳບໍ່ຜິດນີ້ປະມານຢູ່ 270 ແມັດເນາະທຸກຄົນ. ຖ້າວ່າຈຳບໍ່ຜິດ ສາລີລືມແລ້ວວ່າຄວາມຍາວກີ່ແມັດ ກີ່ແມັດອັນນີ້ນະ. ແຕ່ວ່າຊ່ວງໜຶ່ງທີ່ເຂົາສ້າງໃໝ່ໆນະ ສາລີມາຖ່າຍຢູ່ ເກັບພາບເຂົ້າມາຖ່າຍ ເຂົາສ້າງສະພານໄມ້ໃນຈຸດນີ້ ເພາະວ່າຢູ່ພຸ້ນນະມີຂົວໄມ້ແລ້ວ ຂົວສະພານປູນຢ່າງດີສວຍງາມ ເຂົາເປີດນຳໃຊ້ແລ້ວ. ດຽວຊິໄປເບິ່ງຢູ່ພຸ້ນນຳ ແຕ່ວ່ານີ້ຄືສະພານເກົ່າແກ່ດັ້ງເດີມ. ຕໍ່ໄປນີ້ອາດຈະບໍ່ໄດ້ເຫັນເນາະພີ່ນ້ອງເນາະ ອາດຈະບໍ່ໄດ້ເຫັນສະພານຂົວໄມ້ແບບນີ້ແລ້ວ. ຂຶ້ນຊື່ເລື່ອງສາຍເຊລະນອງ ຕ້ອງມີຂົວສະພານໄມ້ນີ້ ສະພານໄມ້ທີ່ຍາວ ແລ້ວກໍສ້າງພາຍໃນມື້ດຽວ. ສາລີເຄີຍຖ່າຍໃນຄລິບໆໜຶ່ງຢູ່ ຍ້ອນໄປເບິ່ງໄດ້ໃນຄລິບນັ້ນພີ່ນ້ອງ. ມາຮອດມື້ນີ້ ມາທ່ຽວຊົມ ຖ້າວ່ານ້ຳຂຶ້ນນີ້ນ້ຳຈະໝົດເດ້ ນ້ຳຈະກວາດໄປໝົດ. ປີຕໍ່ໄປນີ້ບໍ່ເຫັນແລ້ວ ປີສຸດທ້າຍແລ້ວລະ ໄດ້ເກັບພາບ ແລະ ຖ່າຍຮູບເປັນທີ່ລະລຶກ. ຕັດພາບອີກຈຸດນີ້ ຫ່າງອອກປະມານຢູ່ 100-200 ແມັດນີ້ລະ ຈາກສະພານໄມ້ ຫຼືວ່າຂົວໄມ້. ອັນນີ້ຄືຂົວປູນຊີມັງຢ່າງດີສວຍງາມ. ດຽວພາ FC ຊົມວ່າຂົວໄມ້ເມື່ອກ່ອນ ແຕ່ວ່າປັດຈຸບັນນີ້ຈະໄດ້ຂົວສວຍງາມແບບນີ້ເລີຍ. ນີ້ ໂອ້ ທາງພຸ້ນເປັນຂົວໄມ້ ຂົວໄມ້. ໂອ້ ປະມານຢູ່ 300-400 ແມັດນີ້ລະ ຈາກຈຸດນີ້ໄປຫາພຸ້ນ ແຕ່ແນມບໍ່ເຫັນໃນກ້ອງ. ໂອ້ ສວຍງາມ ສວຍງາມພີ່ນ້ອງ. ເສລະນອງ ຢູ່ທີ່ເມືອງນອງ ແຂວງສະຫວັນນະເຂດ. ເມືອງນອງນີ້ເປັນເມືອງທີ່ສຸດທ້າຍຂອງແຂວງ ສຳລັບເຂດນີ້ກໍຄືຕິດກັບຫວຽດນາມ ແລ້ວກໍສາລະວັນ. ສຳລັບເມືອງນອງ ຫ່າງອອກຈາກຈຸດນີ້ໄປຫາເມືອງພີນນີ້ຫຼາຍກິໂລນະ ເກືອບໆ 100 ກິໂລ ຖ້າຈຳບໍ່ຜິດເນາະພີ່ນ້ອງ ປະມານນັ້ນລະ. ນີ້ຄືສະຖານທີ່ຈຸດນີ້ອີກຄັ້ງໜຶ່ງທີ່ສາລີກັບມາຖ່າຍເປັນຄລິບແລກ. ຊາວບ້ານມີຄວາຍ. ໂອ້ ຍອດບໍ່ນີ້. ອອກຈາກຈຸດນັ້ນ ຕັດພາບມາຈຸດນີ້ ທ່ຽວຊົມບັນຍາກາດໃນໝູ່ບ້ານພີ່ນ້ອງ ໃນຍາມເລີ່ມຄ່ຳແລ້ວ ຕອນນີ້ເວລາ ຕອນນີ້ຕັດພາບອີກເທື່ອໜຶ່ງ ສາລີມາຢູ່ຈຸດນີ້ ສະຖານທີ່ວິວສວຍງາມ ເປັນແຫຼ່ງນ້ຳສາຍເຊລະນອງນັ້ນລະ. ນີ້ຄືແກ້ງລິ້ນ ຫຼາຍຄົນຈະຄຸ້ນຊື່ແກ້ງລິນ ມາໃນເຂດເມືອງນອງນີ້ ກໍເລີຍຖ່າຍທຳໃນຈຸດນີ້ໄປນຳ. ສະຖານທີ່ນ້ຳຫຼຸດລົງຫຼາຍແລ້ວ ອັນນີ້ ນ້ຳຫຼຸດລົງຫຼາຍແລ້ວ. ທາງພຸ້ນເຂົາຫາປາໃນ ດຽວຊິເຂົ້າໄປເບິ່ງນະ ເຂົາຊິໝານປາຫຼືວ່າຈັ່ງໃດນະ. ແຕ່ວ່າເກັບພາບວິວສວຍງາມໃນຍາມເຢັນ ເວລາປະມານ 4 ໂມງນະ ຕອນນີ້ສາລີຖ່າຍ ກະເທີນມາເຂດນີ້ ແລ້ວກໍເລີຍເກັບພາບຫຼາຍສ່ວນໄປນຳ. ສະຖານທີ່ແຫຼ່ງທ່ອງທ່ຽວອີກຈຸດໜຶ່ງຢູ່ທີ່ເມືອງນອງ ກະສວຍງາມ ສວຍງາມອີກແບບໜຶ່ງ ສວຍງາມເປັນແຫຼ່ງ ໂອ້ ສວຍງາມ ສວຍງາມ. ແຕ່ວ່າມີແສງແດດ ເລີ່ມຄ່ຳມືດແລ້ວ ເພາະວ່າເວລາ 4 ໂມງ ເຂົາຫາຂອງປາ ຫາປາຢູ່ທາງນັ້ນນະ ເຂົາຫາປາ. ນ້ອງໆນີ້ລອຍນ້ຳຝັ່ງພຸ້ນນະ ເຂົາຕຶກແຫ ຕຶກແຫລອຍນ້ຳ ຝັ່ງພຸ້ນກໍມີຄົນນະ ເຂົາໄດ້ປາຫຼາຍຢູ່ເດ້ ຕາມເບິ່ງນະ ເພາະວ່ານ້ຳຂຸ່ນ ເຂົາກໍຕຶກ. ບໍ່ຮູ້ວ່າຂຸ່ນຍ້ອນຫຍັງນີ້ ຂຸ່ນຍ້ອນຝົນຕົກທາງເທິງບໍ່? ນີ້ຊິ ເຂົາຕຶກແຫ ສັງເກດທຸກຄົນ ໜ້າຈະ 10 ປາຍປີ ຕາມເບິ່ງນີ້ ປະມານຢູ່ກວ່າໆໜ້ອຍໜຶ່ງ ຮູ້ຈັກການທຳມາຫາກິນ. ໃສ່ເບິ່ງດູຫຼອຍ ໄດ້ຫຼາຍບໍ່? ໃສ່. ອໍ ແມ່ນໝົດອັນນີ້ນະ. ໂອ້ ໝານໆໆ ນີ້ ເຂົາຕຶກແບບນີ້ເລີຍເດ້. ໂອ້ ສາລີມາຮອດແກ້ງລິ້ນ ແລ້ວກໍເຫັນຊາວບ້ານເພິ່ນນັ້ນຕຶກແຫ່ຈັບປາກັນ ກໍຖືວ່າຫຼາຍຄົນຫຼາຍກຸ່ມ ບາງຄົນກໍໄດ້ຫຼາຍ ບາງຄົນກໍໄດ້ໜ້ອຍດຽວ ຕາມທີ່ເຫັນໃນພາບນັ້ນແຫຼະ. ກໍຖ່າຍໃຫ້ເຫັນບາງຊັອດບາງຊ່ວງ. ເອົາ ບາດນີ້ເດີນທາງຕໍ່ ເດີນທາງຕໍ່ກໍຄືຊິມຸ່ງໜ້າກັບບາດນີ້ ເພາະວ່າສາລີຕ້ອງກັບນະ ເພາະວ່າຊິຖ່າຍໃນງານມື້ອື່ນແຕ່ເຊົ້າ 6 ໂມງ 5 ໂມງ ພີ່ນ້ອງ 5 ໂມງ 6 ໂມງ ມື້ອື່ນເຊົ້າ. ວິວທີ່ສວຍງາມພໍສົມຄວນນັ້ນແຫຼະ ໃນເຂດນີ້. ສາລີຢູ່ໃນໄຮ່ໃນສວນ ອັນນີ້ຕັດພາບອີກເທື່ອໜຶ່ງ ໄຮ່ປູກເຂົ້າອ້າຍເນາະ. ປາດໂທ້ ເຂົາປູກເຂົ້າ. ໂອ້ ສັກໄຮ່ ເຂົາເອີ້ນວ່າສັກ ເພື່ອຊິຢອດເຂົ້າເມັດໆ ເຂົ້າເປືອກໃສ່ແບບນີ້ເນາະເອີຍເນາະ. ເຂົ້າໃນນີ້ນະ ເຂົ້າໄຮ່ຫຼືເຂົ້າຫຍັງນີ້? ເຂົ້າໄຮ່ເນາະ. ແບບນີ້ທຸກຄົນ ເຂົາຈະມາຖືກຊ່ວງລະດູເພາະປູກ ປູກຂ້າວ ປູກເຂົ້າ ເດືອນຕໍ່ໆໄປກໍຈະໄດ້ເຫັນເຂົ້າໃຫຍ່ ກໍຈະເອີ້ນວ່າເຮັດໄຮ່. ແຕກຕ່າງຈາກອາຊີບອີກແບບໜຶ່ງ ກໍຄືເຮັດນາກໍອີກແບບໜຶ່ງ ນາປີ ທຳໄຮ່ທຳສວນ ກໍແບບນີ້ລະ. ການປູກຂ້າວປີຕໍ່ໄປນີ້ກໍຊິໄດ້ປູກອີກບ່ອນໃໝ່. ແບບນີ້ເນາະ ເຂົ້ານີ້ແບບນີ້ເດ້ ຈະເປັນເມັດໆແບບນີ້ ເຂົ້າໄຮ່ ຈະມີຄວາມແຕກຕ່າງຈາກເມັດເຂົ້ານາອີກແບບໜຶ່ງ ອັນນີ້ນະ. ໂອ້ ເມັດໃຫຍ່ໆເລີຍ ຍອດເຂົ້າ ແລ້ວເພິ່ນກໍປູກອັນນີ້ໃສ່ພ້ອມນີ້ນະ ອັນມັນພ້ອມ ອັນນີ້ຫຼາຍຢ່າງເດ້. ສວນ ບາງຄົນກໍຈະເອີ້ນວ່າໄຮ່ ຕົວນີ້ ມີການປູກເຄື່ອງກິນປະສົມປະສານໄປນຳ ໃນຈຸດນີ້ພີ່ນ້ອງເນາະ ເປັນພົບຈຸດ.